ເລີຍ. ພໍ່ຕູ້ເກົາຫຼີມາຂາຍຜ້າຫົ່ມຊ່ອຍເນາະ ຂາຍເສື້ອໄໝຊ່ອຍ. ຜູ້ໃດຢູ່ໃກ້ຢູ່ແຖວຫຼັກ 52 ລະມາຊື້ອຸດໜູນຊ່ອຍເດີ. ແຊມພູດີຜົມຫຼົ່ນກໍມີ ນ້ຳຢາດັບຂີ້ເຕົ່າ ແລ້ວກໍຜ້າຫົ່ມ ຜ້າຫົ່ມນ້ອຍ ຜ້າຫົ່ມໃຫຍ່ເນາະ. ຜູ້ໃດມາເນາະ ຢ່າລືມມາ ຂຶ້ນມາທາງກົກຫຍັງ ທາງປະຕູເຂົ້າຂຶ້ນມາ ແລ້ວກໍແມ່ນໂລດເນາະ. ກົກອີ່ຫຍັງ ກົກອີ່ຫຍັງກໍອັນນີ້ ກົກສະຟາງຫວາ ກົກອີ່ຫຍັງ ຂຶ້ນມາຢູ່ແປະທາງອັນນ່າ ອີ່ຫຍັງ ລົດເຫາະຫັ້ນນະ ລົດໄຟ ຢູ່ທາງລົດໄຟ ເພິ່ນເຮັດລົດໄຟຫັ້ນນະ ລົດອັນອີ່ຫຍັງກໍ ລົດເດັກນ້ອຍຂີ່ຫຼິ້ນຫັ້ນນະ. ມາເບິ່ງນຳກັນ ເດ ເສື້ອໄໝເສື້ອຫຍັງ. ອັນບາງຄົນວ່າ ອັນໝູ່ຄູ່ວ່າແມ່ອຳໄດ້ຜົວຕ່າງປະເທດແລ້ວ ແມ່ອຳສະບາຍແລ້ວເນາະ ບໍ່ໄດ້ຫາເງິນ. ທຸກຄົນຢ່າສູ່ຄິດແບບນັ້ນເດີ. ໄດ້ຜົວຕ່າງປະເທດແຮ່ງຫາເງິນ ຄັນບໍ່ຫາເງິນນີ້ເພິ່ນວ່າເຮົາບໍ່ມີປະໂຫຍດຫຍັງເດ້ ເພິ່ນວ່າເຮົາຂີ້ຄ້ານ. ຄົນເຮົານີ້ເງິນຜູ້ອື່ນເອົາໃຫ້ບໍ່ທໍ່ເງິນທີ່ເຮົາຫາ. ເຮົາຕ້ອງ ອີ່ຫຍັງເພິ່ນວ່າເຮົາຕ້ອງໃຊ້ຕົວເອງໃຫ້ເປັນປະໂຫຍດເນາະ. ຖ້າວ່າເຮົາຂີ້ຄ້ານ ມື້ໃດເຮົາບໍ່ມີລາຍໄດ້ ເຮົາຖ້າກິນນຳເພິ່ນນະ ມີມື້ໜຶ່ງເພິ່ນຖິ້ມເຮົາໄປເດ້ ລະເຮົາຊິເອົາເງິນໃສມາຊື້ກິນ? ອາຊີບຂອງເຮົາ ເຖິງຈະມີເງິນບໍ່ມີເງິນ ເຮົາຕ້ອງເຮັດຕໍ່ໄປ. ມາເບິ່ງມາອຸດໜູນຊ່ອຍກັນເດີ ເສື້ອໄໝ ຂາຍຜືນລະ 110,000 120,000 ເສື້ອລູກໄມ້ຜືນລະແສນ ເສື້ອແຟຝ້າຍຜືນລະ 120,000 ເອົາສອງຜືນ 150,000 ຄວາມຂາຍຖືກໄດ້ສອງຜືນ 150,000 ເດ້ ຄັນເອົາແຕ່ຜືນດຽວຜືນລະແສນ.